ຊິໄດ້ລັບມີດຢູ່ເບິດມື້ແລ້ວເຈົ້າມື້ນີ້ນະ. ຊື້ທີ່ດິນໄປແລ້ວນີ້ ບໍ່ບົວລະບັດ ບໍ່ຮັກສາ ບໍ່ສ້ອມບໍ່ແປງ ປ່ອຍໃຫ້ມັນຮົກຄືເກົ່ານີ້ ເຈົ້າຄິດວ່າມັນຊິເປັນແນວໃດນະ? ຢ້ານເຂົາເຈົ້າເອົາບໍ່? ພີ່ນ້ອງເນາະ ຖືວ່າ ຫຼັງຈາກຊື້ທີ່ດິນທີ່ທາງເນາະ ກະຂັ້ນຕອນຕໍ່ໄປກະມີແຕ່ຮັກສາ ບົວລະບັດ ທຳຄວາມສະອາດເນາະ. ສະບາຍດີ. ໂດຍ ເອົາເນາະ ພີ່ນ້ອງເອີຍ ເອົາລະ ເປີດພາບມາກະ ມື້ນີ້ທາງນ້ອງຢຸດວຽກມື້ນີ້ເນາະ. ໂດຍ ອ້າຍໜີບໄມກ່ອນ. ໂອ້ ດີໆ ນັ້ນແຫຼະເນາະ ເພາະວ່າໂຊນທາງນີ້ນີ້ມັນ ຄັນຊິເວົ້າກໍເດີ່ນດິນເຮົາບໍ່ຮອດ ແຕ່ວ່າມັນກໍເປັນ ໂດຍ ໂຊນທີ່ ຖ້າວ່າເຮົາບໍ່ຖາງມັນກໍຮົກເນາະ ແລ້ວກໍ ໂດຍ ມັນປິດກັ້ນ. ເຮົາກໍຖາງໄວ້ເພື່ອເຮົາມີເງິນ ແລ້ວເຮົາຊິບຸກເບີກ ແລ້ວເຮົາກໍຊິເຮັດເປັນເດີ່ນກໍໄດ້. ເຮັດໝ່ອງນັ່ງຫຼິ້ນຊະເລີຍເນາະ. ໂດຍ ໝ່ອງນັ່ງຫຼິ້ນຫຍັງຕ່າງໆ ເອົາລົດໄຖມາຕຳໂພນນີ້ອອກໄປນີ້ກໍ ໂອ້ຍ ໂລ່ງແລ້ວພີ່ນ້ອງເອີຍ. ງາມ. ດິນລາວບໍ່ໄດ້ຮອດພີ້ແລ້ວ ເຮົາແທກມື້ວານນີ້ ແຕ່ວ່າ ໂດຍ ບໍ່ຮອດດອກ. ແຕ່ວ່າຖາງນະພີ່ນ້ອງ ຖາງໄວ້ເຮັດເປັນເດີ່ນ. ເນາະ ເອົາ ໄດ້ພີ່ນ້ອງເອີຍ ດຽວເບິ່ງນຳກັນເນາະ. ເອົາ ທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນນະພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າເນາະ ມາຢູ່ທີ່ເຂດຂອງທາງນ້ອງປັອບ. ບັນຍາກາດມື້ນີ້ກໍຖືວ່າ ໂອ້ ແດດຮ້ອນເອົ້າອີກຄືເກົ່າເນາະ ແຕ່ວ່າທາງນ້ອງເພິ່ນກະ ອັນນີ້ແຫຼະພີ່ນ້ອງເອີຍ ເພາະວ່າຊື້ດິນແລ້ວກະຄ່ອຍຖາງຫຍ້າຖາງຫຍັງໃຫ້ມັນແປນບາດນີ້ເນາະ. ໂດຍ. ໃຫ້ຄຳແນະນຳບອກທາງນ້ອງເພິ່ນນຳຫັ້ນແຫຼະພີ່ນ້ອງເອີຍ ຕັ້ງເທື່ອ ຄືໄດ້ທີ່ດິນທີ່ທາງແລ້ວ ບໍ່ບົວລະບັດ ບໍ່ຮັກສາ ຫຼືວ່າບໍ່ແປງເນາະ ກໍຊິເວົ້າກະທາງອັນນີ້ເຂົາກໍບໍ່ຄັກປານໃດແຫຼະພີ່ນ້ອງເນາະ ກໍເລີຍໃຫ້ທາງນ້ອງເພິ່ນເຮັດວຽກເຮັດງານມື້ນີ້ກະ ກໍເຮັດໄປໄດ້ຢູ່ດອກເນາະ. ໂດຍ. ໃຫ້ຊາວສວນຖາງໄປ ແລ້ວກໍຖ້າມັນແຫ້ວແລ້ວກໍຈັ່ງເອົາ ເຜົາ ເຜົາເນາະ. ໂດຍ. ແຕ່ວ່າລະວັງແຕ່ຂຸມລະເບີດເດ້ພີ່ນ້ອງເອີຍເນາະ. ບໍ່ມີດອກ. ມີບໍ່ນ້ອງ? ບໍ່ມີ. ບໍ່ ມື້ວານນີ້ອ້າຍດຶງຕະລັບແມັດນີ້ ໂອ້ ແຖວນີ້ ບໍ່ໄດ້ເຈີລະເບີດຕິ? ບໍ່ໄດ້ເບີດ ບໍ່ໄດ້ເຈີ ແຕ່ວ່າມັນມີກິ່ນນະ. ອໍ. ກິ່ນມັນໂຊຍມາ ລິດກິ່ນລາວິເລີຫ້ອງ. ເດັກນ້ອຍ. ຈາກຄໍມີແຫບໜັກກວ່າເກົ່າອີກ. ຕາຍແລ້ວ. ແລະພີ່ນ້ອງເອີຍ ມັນ ຄຳວ່າມັນແປນແລ້ວກໍຍາກນະບາດນີ້ເນາະ. ໂດຍ. ມັນກໍຊິບໍ່ມີໃຜມາກ້າສຸມຄວັນໄຟຢູ່ນີ້ແຫຼະພີ່ນ້ອງ. ເອົາແຫຼະເນາະ ກະດຽວຈົບຈາກເຂດຂອງທາງນ້ອງປັອບນີ້ພີ່ນ້ອງເນາະ ທາງບໍ່ຊຽງຊິໄປຮັບທາງພໍ່ນ້ອງໄກ່ ຢູ່ບ້ານກະດັບພຸ້ນແຫຼະພີ່ນ້ອງ ເພາະວ່າມື້ນີ້ວ່າອາດຈະພາທາງຜູ້ ຜູ້ໃຫຍ່ໄປພູດໄປຄຸຍກັບເມຍລາວນຳກັນອີກເນາະ ວ່າຊິໄປຮັບເມຍມາ ແຕ່ວ່າບໍ່ຮູ້ວ່າຊິມາຫຼືບໍ່ມື້ນີ້ກະພີ່ນ້ອງ ທາງບໍ່ຊຽງກະໄດ້ຮັບປາກບອກລາວແລ້ວນະພີ່ນ້ອງເນາະ ເພາະວ່າໄປນຳກັນຫຼາຍຄົນນະ ຂີ່ລົດຈັກມັນກະໄກ ເປັນຫ່ວງຜູ້ເຖົ້າແດ່ພີ່ນ້ອງເອີຍ. ດຸນນຳກັນເນາະ ດຽວຈົບຈາກນີ້ລະຈັ່ງພຸ້ນລະພີ່ນ້ອງ ໄປເບິ່ງນຳກັນ ພາເອົາເມືອບ້ານຕານາງພຸ້ນລະ ແລ້ວກະເພິ່ນຊິຄຸຍ ເພິ່ນຊິປະຊຸມກັນຈັ່ງໃດ ກະດຽວຝາກພີ່ຝາກນ້ອງຕິດຕາມເບິ່ງນຳກັນເນາະພີ່ນ້ອງເນາະ. ມາເບິ່ງທາງນ້ອງປັອບກ່ອນບາດນີ້. ແລ້ວນີ້ເນາະ. ໂດຍ. ອັນນີ້ກົກໃບຫຍັງເກາະ ໃບກະແດ້ງໄດ໋ນີ້ເນາະ. ໂດຍ. ເຄືອກົກໃບກະແດ້ງ. ແປນແລ້ວມື້ນີ້ເນາະ ເລີ່ມມາມາບແລ້ວມື້ນີ້ ເບິ່ງຄັກແລ້ວ. ຜ້າບໍ່ໄດ້ຮ້ອນນະວ່ານ້ອງ? ບໍ່. ມື້ວານນີ້ຈັກໂຕໃດໜຶ່ງ ອັນນີ້ຢືມຜ້າຫຍ້າ. ໂອ້ຍ ຊິດໂລດ ຫຼຸດປຸດໂລດ ດີແຕ່ຄົນບໍ່ຢູ່ໃກ້. ໂດຍ. ອັນຈັບສາຍເມັດໃຫ້ມື້ວານນີ້. ເອົາ ນີ້ແຫຼະເນາະ ເປັນຈັ່ງໃດມື້ຄືນນີ້ເນາະ? ຫັນໜ້າມາພີ້ກ່ອນກໍໄດ້. ຝັນດີບໍ່ມື້ຄືນນີ້? ໂດຍ ດີໃຈແຮງ ບໍ່ຮູ້ຄືກັນຈັກຝັນອີ່ຫຍັງ ນອນຫຼັບເບິດຄືນເລີຍ ຈົນບໍ່ຮູ້ ຕື່ນເຊົ້າມາ 5 ໂມງແລ້ວ. ບໍ່ໄດ້ຝັນເຫັນຫຍັງບໍ່? ບໍ່. ຍັງວ່າຝັນດີຊິດອກເນາະ ຊິໄດ້ ໂດຍ ຂໍໂຊກຂໍລາບນຳຊິດອກ. ໂດຍ. ຢ້ານວ່າໄດ້ທີ່ດິນທີ່ທາງໃໝ່ແລ້ວ ຕັ້ງເທື່ອບໍ່ແນ່ໄດ໋ເນາະ. ໂດຍ. ເພິ່ນມາເຂົ້າຝັນບອກໂຊກບອກລາບ ບໍ່ແນ່ໄດ໋ເນາະ ຕັ້ງເທື່ອປາດຸງ ຈຽງນຳໂລດໂທ້ ພີ່ນ້ອງເອີຍ. ໂດຍ. ເອົາ ແລະເຮົາກໍຄ່ອຍຖາງຄ່ອຍແປງເອົາບາດນີ້ເນາະ. ໂດຍ. ອັນວ່າກົກອັນນີ້ກໍແລ້ວ ຈັ່ງໂທຖາມລາວ ອັນນີ້ກໍ ໂດຍ. ກົກຫວາຍຊັ້ນບໍ່? ໂດຍ. ຖາງແລ້ວກໍເຮັດໂຈມເອົາ ເຮັດເປັນກອງກໍໄດ້ເດ້ເນາະ. ໂດຍ. ເຈົ້າຖາງເນາະ ກໍເຮັດແບບ ເທື່ອລະນິດເທື່ອລະໜ້ອຍ. ເປັນກອງເອົາຫັ້ນລະ ເຮັດເອົາຫັ້ນລະບາດນີ້ເນາະ. ໂດຍ. ອັນແມ່ໄປໃສຊະມື້ນີ້ນ້ອງ? ແມ່ໄປດອງ. ງານດອງບໍ່? ໂດຍ. ບໍ່ແມ່ນດອງຢູ່ເພິ່ນວ່າບ້ານໄຊແລ້ວບໍ່? ບໍ່ແມ່ນ. ເອົ້າ ຢູ່ໃສຊະ? ດອງຢູ່ບ້ານຕາແຫ. ເພາະວ່າທາງຍາດຕິພີ່ນ້ອງຝັ່ງນ້າສາວຂ້ອຍນີ້ ເປັນເມຍຂອງນ້າບ່າວຂ້ອຍ. ເພາະວ່າທາງອ້າຍເພິ່ນ ລູກອ້າຍເພິ່ນບໍ່ ເອົາຜົວ ແລ້ວເພິ່ນຫັ້ນຄາວຽກຫັ້ນ ແບບເພິ່ນມີລູກນ້ອຍເດ້ ແລ້ວທີນີ້ແມ່ຂ້ອຍກໍເລີຍໄປຊ່ອຍແທນເພິ່ນ ແລ້ວກໍໄປເລີຍນຳ. ອໍ ເປັນພີ່ນ້ອງກັນເນາະ. ໂດຍ. ນີ້ເຈົ້າເຮັດກອງນີ້ກໍໄດ້ນີ້ ໝ່ອງນີ້ ຂ້າງຫຼັງເຈົ້ານີ້ ເອົາ ເຈົ້າຕັດແລ້ວກໍເຈົ້າເຮັດກອງໆໄວ້ ຈັ່ງບໍ່ນັ້ນ. ໂອ້ຍ ເຮັດເບິດມື້ຢູ່ແລ້ວເຈົ້າມື້ນີ້ນະ. ໂດຍ. ຢ້ານເປັນລົມໂລດເຈົ້າມື້ນີ້ ດຽວທີມງານເຂົ້າມານີ້ ແມ່ນບໍ່? ບໍ່ແຮງແລ້ວເຈົ້າ. ບໍ່ດອກ. ເອົາກ່ອນອື່ນນະນ້ອງ ເອົາ ເພີ່ມພະລັງກ່ອນ ນ້ຳໝາກພ້າວກັບກະທິງແດງ. ໂດຍ. ເອົາ ຄັນວ່າໃຜວ່າງກໍ ຂອບໃຈເດີ ໝູ່ຄູ່ເນາະ. ໂດຍ. ມາຊ່ອຍລາວນີ້ແຫຼະພີ່ນ້ອງເອີຍ ຕອນນັ້ນກະ ໂດຍ. ນ້ອງວຽງເນາະ ຄືບໍ່ຄ່ອຍເຫັນລາວເນາະ ຊ່ວງນີ້ ໝູ່ເຈົ້າບໍ່ໄດ້ມານຳບໍ່? ບໍ່. ກັບອັນໃຜກໍມາມື້ວານນີ້ກະ? ນ້ອງນ້ຳກັບນ້ອງອ້ອຍ. ໝູ່ບໍ່ນັ້ນກະ? ໂດຍ ເປັນໝູ່. ແຕ່ກີ້ຫັ້ນຫຼິ້ນນຳກັນ ແບບເຮັດວຽກນຳກັນ ແລ້ວກໍນອນນຳດຽວກັນ. ອໍ ເຄີຍເຮັດງານໝ່ອງນີ້ນຳກັນ? ໂດຍ ຂ້ອຍເຮັດງານຂາຍໂທລະສັບແຕ່ກີ້. ຢູ່ບ້ານດົງນີ້ບໍ່? ໂດຍ ອະນາໄມ. ແລ້ວກໍນ້ອງເພິ່ນກໍຢູ່ຮ້ານຫວຽດຄືກັນ ຢູ່ແຖວນັ້ນ. ແລ້ວກໍນອນນຳກັນສາມຄົນ. ແຕ່ວ່າດົນແລ້ວບໍ່ໄດ້ໄປຫາສູ່ກັນນະ ຫາກໍໄດ້ມາຫາມື້ນີ້. ອັນມື້ວານນີ້ບໍ່? ໂດຍ. ເປັນປີສອງປີ. ໂອ້ ເນາະ. ເອົາ ຮູ້ຈັກກັນໄວ້ກໍດີເນາະ ເວລາ ໂດຍ ໄປຫັ້ນໄປນີ້ມັນກໍຈັ່ງສະດວກສະບາຍ. ໂດຍ. ເພື່ອກະເປົາເຮົາໃໝ່ ທາງນັ້ນກະເປົາໜາເນາະ. ໂດຍ. ເວົ້າດຽວນີ້ເດ້ຕອນນີ້ເນາະ. ແລະດຽວນີ້ຫັ້ນໝູ່ກໍເລີຍນັດວ່າ ເຮົາບໍ່ໄດ້ເຈີກັນດົນແລ້ວ ເອື້ອຍອ້ອຍກໍຫາກະເມືອແຕ່ວຽງ. ແລ້ວກໍນັດເຈີກັນ ໄປຫຼິ້ນນຳກັນ ແລ້ວບັດນີ້ມາຫຼິ້ນເຮືອນເອື້ອຍອ້ອຍ. ແລ້ວພັດວັນນີ້ລະຈຸອ້າຍຊິມາ ແລ້ວກໍເມືອ ເອື້ອຍອ້ອຍກໍໄປຫາໜໍ່ໄມ້ລະ ເຮົາກໍຊື້ໜໍ່ໄມ້ມາທຸງໜຶ່ງ ແລ້ວພໍດີ ແບບ ພໍດີເປັນສອງທຸງກັບໜໍ່ໄມ້ຂອງ ເອື້ອຍອ້ອຍ ເພາະວ່າເອື້ອຍອ້ອຍໄປຫາເອງ ແລ້ວຂ້ອຍລະໄປຫາບໍ່ໄດ້ ເພາະວ່າເປັນມື້ວັນອາທິດ. ວ່າຊິໄປກິນເຮືອນເອື້ອຍອ້ອຍເດ້ ຈຸອ້າຍມາ ແລ້ວກໍມາຢູ່ເຮືອນກ່ອນ. ເອົາເນາະ ຫັ້ນແຫຼະ ໂດຍ ແຕ່ວ່າການຮັກແພງຮູ້ຈັກກັນໄວ້ກໍດີ. ໂດຍ. ເວລາໄປມາຫາສູ່ນ້ຳມັນເບິດ ລົດຈັກລົດໄຖຫຍັງກໍພໍໄດ້ເຕີມໃຫ້ແດ່. ໂດຍ. ອ່ະ ບຸກເບີກເລີຍປານນີ້ເນາະ. ໂດຍ. ເອົາ ກອງໄວ້ນີ້ ຕັດໆ ແລ້ວກອງໄວ້ ບັດແລ້ວມັນແຫ້ງແລ້ວກໍຈັ່ງຈູດ. ຮອບເຊົ້ານີ້ຍັງມີໃຜແດ່ເຂົ້າມາເກາະ? ທາງບ່າວບຸນ. ບ່າວບຸນ. ໂດຍ ບ່າວບຸນສາລະວັນຜູ້ດຽວ. ອໍ ບ່າວບຸນສາລະວັນ. ໂດຍ. ໂອ້ ຄັນວ່າແມ່ຢູ່ກໍໃຫ້ແມ່ຊ່ອຍເນາະ. ໂດຍ. ທາງຊ່ອຍກັນນັ້ນລະ ຄອບຄົວ. ທາງນ້ອງເຈົ້າເດ້ສະ ຜູ້ຊາຍເດ້ ໄປໃສລະ? ບໍ່ຮູ້ຈັກໄປໃສ. ຄັນວ່ານ້ອງບໍ່ໄດ້ໄປເຮັດວຽກກໍໃຫ້ລາວມາທາງນີ້ຊ່ອຍກັນເດີ. ໂດຍ. ບໍ່ເບິດດອກ ຂ້ອຍທາງ. ເຮັດຊ່ອຍກັນ ດຽວກໍເບິດໜ້ອຍດຽວ. ເຮັດນຳກັນດຽວນີ້. ມື້ນີ້ຢຸດວຽກມື້ນີ້ເນາະ. ໂດຍ. ຢຸດວຽກເບິ່ງທາງນີ້ກ່ອນພີ່ນ້ອງເອີຍ. ໂດຍ. ແລ້ວກະຄັນວ່າມື້ນີ້ແລ້ວວຽກຫຼາຍກະຈະອື່ນຈັ່ງໄປເນາະ. ໂດຍ. ແຕ່ວ່າເວົ້າເລື່ອງເຮັດວຽກນີ້ ຄັນວ່າເຮັດແບບ ຄັນວ່າມັນກະຂາດເຂີນໆ ຊີ້ ເພິ່ນກະຊິບໍ່ເວົ້າເຮົາບໍ່ເນາະ? ເວົ້າ ເຮົາຊິເອົາໝູ່ເຮົາເຂົ້າມານຳ. ພໍໄດ້ປ່ຽນໄປປ່ຽນກັນມາ. ແບບນີ້ຈຶ່ງສະບາຍແດ່ໜ້ອຍໜຶ່ງ ເຮົາກະຊິໄດ້ມີເງິນນຳ. ແມ່ນນັ້ນແຫຼະເນາະ. ແມ່ນບໍ່? ປົກກະຕິແຫຼະເນາະ. ໂດຍ. ບໍ່ເຮັດງານກໍບໍ່ໄດ້ແຫຼະເງິນ. ລະວັງຮັງແຕນເດີ ບໍ່ມີບໍ່? ຫຶ? ຮັງຕໍ່ ຮັງແຕນ. ເຮົາບໍ່ຮູ້ເຂົາເອີ້ນວ່າອີ່ຫຍັງ. ເອົ້າ ມັນບິນ ມັນຕ່ອຍຕາຕູບເດ້. ອໍ ຢູ່ໃສບໍ່ມີ. ເອີ ເວົ້າເຜື່ອໄວ້ຫັ້ນນະ ຈຶ່ງເທື່ອມັນມີຫັ້ນນະ. ຕໍ່ ແມ່ນບໍ່? ຕໍ່ຕ່ອຍ ເຂົາເອີ້ນວ່າແນວໃດ? ຮັງຕໍ່ ຮັງແຕນ ຄັນຊິເວົ້າກະ. ເອົ້າ ນັ້ນແຫຼະ ເຈົ້າຄ່ອຍເຮັດໄປ. ທາງນ້າບ່າວເດ້ ຈະບໍ່ໄດ້ຢູ່ບໍ່? ໄປນຳແມ່ຫັ້ນແຫຼະ. ອໍ ໄປນຳກັນ. ໂດຍ. ເອົາໄປກອງໄວ້ນີ້ແຫຼະ. ໂອ້ຍ ຍັງອີກຫຼາຍຢູ່ດອກ ເດີ່ນດິນເຈົ້າ. ໂດຍ. ເພື່ອຊິຖາງແລ້ວ. ໂດຍ. ຫົວໂຊນທາງໃນພຸ້ນ ທັງກົກໄມ້ກົກຫຍັງແດ່. ຄ່ອຍໆຖາງ. ຖາງໄປກ່ອນ ເທື່ອລະນິດ ເທື່ອລະໜ້ອຍກໍໄດ້. ຄັນວ່າຖາງໄປແລ້ວກະ ແຕ່ວ່າທາງທີມງານມີງົບກະ ຄັນວ່າຢາກປັບດິນໃຫ້ທາງນ້ອງເພິ່ນກະໄດ້ພີ່ນ້ອງ. ໂດຍ. ເພາະວ່າເຮົາຕ້ອງເອົາກົກໄມ້ກົກຫຍັງອອກກ່ອນ. ໂດຍ. ຈະງ່າຍ ເພື່ອຄວາມສະດວກສະບາຍ ເວລາປັບດິນ ເຂົາເຈົ້າກໍຊິບໍ່ເອົາແພງອີກ. ໂດຍ. ຂ້ອຍອຸດສ່າປັບແບບຖາງໄມ້ນີ້ກະຫຼຸດລາຄາໃຫ້ແດ່ເດີ. ເດີ ເຮົາຖາງໄມ້ອອກເດີ. ໂດຍ. ເອົາ ເຮັດແລ້ວ. ໂອ້ ໂຈມເຂົ້າມາກອງພີ້ບາດນີ້ເນາະ. ບໍ່ວ່ານັ້ນກະຖາງ ແລ້ວກະຈັ່ງໃຫ້ມັນ ອັນນັ້ນກະຈັ່ງເອົາຄາດມາກວດກໍໄດ້. ໂດຍ. ຈູດໃຫ້ມັນແປນ. ນ້ອງເພິ່ນເຮັດໄປກ່ອນພີ່ນ້ອງເອີຍເນາະ. ໂດຍ. ອັນນີ້ກະທີ່ດິນນະຊິຮອດຢູ່ໝ່ອງທາງພຸ້ນ ແຕ່ວ່າຫຼັກນີ້ຝັງແລ້ວບໍ່ນ້ອງ? ເຈົ້າຝັງເບິດຄັກແລ້ວບໍ່? ຢູ່ຝັ່ງຫັ້ນຍັງບໍ່ທັນຝັງ ແຕ່ວ່າເຂົາບອກວ່າຕິດກັບເຮືອນນ້າບ່າວເລີຍ. ແຕ່ຝັ່ງນີ້ຊິຝັງແລ້ວ. ເພາະວ່າທາງພີ່ນ້ອງປ້າດຸງຮັບເບິ່ງຄລິບເມື່ອວານນີ້ ຍັງເຫັນບໍ່ຄັກປານໃດພີ່ນ້ອງ ເພາະວ່າມັນຮົກ ແລ້ວກະກຳໜຶ່ງມານີ້ຍັງບໍ່ທັນໄດ້ຝັງຫຼັກແດ່. ໂດຍ. ເມື່ອວານນີ້ເຮົາໝາຍຈຸດໄວ້ກ່ອນ. ໂດຍ. ກັບມຸມພຸ້ນກໍເອົາເປັນໝ່ອງກໍໄຜ່ພຸ້ນເມື່ອວານນີ້. ໂດຍ. ຮະ ບໍ່ຍາກດອກພີ່ນ້ອງເອີຍ ຄັນວ່າອັນນັ້ນກໍແມັດເຮົາກໍຍັງມີຢູ່. ແຕກໃໝ່ອີກ. ແຕກໃໝ່ກໍໄດ້ອີກດອກ. ໂດຍ. 20 ຄູນ 20 ກໍຄືເກົ່າຫັ້ນແຫຼະ. ຖາງໄວ້ແລ້ວກໍຈັ່ງຕ້ອມໆ ແລ້ວນັ້ນ. ໂອ້ ເບິ່ງເດີ. ອັນນີ້ເປັນກົກສຳພໍໄດ໋ອັນນີ້ເນາະ. ໂດຍ. ໂອ້ ອັນຕະລາຍເດ້ນີ້ ລະວັງເດີນີ້. ໂດຍ. ຈຸບເຂົ້າໄປນີ້ ໂອ້ ນ້ຳມັນນີ້ຄັບ. ເນາະ ຢູ່ໂພນນີ້ມັນຍັງແມ່ນຫຍັງແມ່ນຢາພີ່ນ້ອງເອີຍ. ໂດຍ. ຊິໄດ້ລັບມີດຢູ່ເບິດມື້ແລ້ວເຈົ້າມື້ນີ້ນະ. ອອກໄປ. ບໍ່ໄລ່ເນາະ ໄມ່ໄລ່. ມັນແມ່ນຫຍັງຫັ້ນນະ? ເສື້ອຫຍັງຄືສີແດງ? ສິ້ນ. ບໍ່ແມ່ນເສື້ອໃນບໍ່? ບໍ່ແມ່ນ ເປັນສິ້ນ. ເປັນຍ້ອຍຍາງໆຢູ່ແທ້. ອ່ະເນາະ ດຽວທາງນີ້ແຫຼະ ດຽວຍ່າງເລາະເບິ່ງທີ່ດິນນຳກັນອີກຈັກໜ່ອຍເນາະ. ໂດຍ. ເພາະວ່າມື້ວານນີ້ຍັງບໍ່ທັນໄດ້ຖ່າຍຄລິບໃຫ້ປ້າລຸງເບິ່ງຄັກພໍປານໃດມື້ວານນີ້ພີ່ນ້ອງເນາະ. ໂດຍ ເພາະຄົນຫຼາຍເລີຍ. ເພາະວ່າຄົນຫຼາຍແດ່ ກໍເລີຍແບບຈັກຊິຈີ້ມຸມໃດແດ່ ກໍດຶງເຊືອກຊ່ອຍນ້ອງເພິ່ນແດ່ມື້ວານນີ້ກໍ. ໂດຍ. ດຶງປັດຊື່ທີ່ດິນ. ແປະໂປ້ເນາະ ເຊັນຮຽບຮ້ອຍເນາະ. ໂດຍ. ໃບນີ້ເກັບໄວ້ດີໆເນາະ. ໂດຍ. ໃບຊື້ຂາຍ ລວມທັງເບິດທັງມວນນັ້ນເທົ່າໃດກໍນ້ອງ? 15 ລ້ານ ແລ້ວເຂົາໃຫ້ທາງໜ້າບ້ານ 500,000 ລ້ານຫ້າບໍ? ທາງອັນນ່າ ກົມອັນນ່າເຊັນບ້ານເນາະ. ໂດຍ. ລ້ານຫ້າທາງນັ້ນເນາະ. ໂດຍ. ພໍດີລວມເບິດເທົ່າໃດລະ? 16 ລ້ານ 5 ແສນ. ໂດຍ. ໂອ້ ນີ້ເນາະ ເອົ້າ ຕາມນັ້ນແຫຼະບາດນີ້. ໂດຍ. ເອົາ ໂອເຄຊະນ້ອງ ໄປ ດຽວຈັ່ງມາຕໍ່ກັນກໍໄດ້ ໄປ ດຽວພາອັນພີ່ນ້ອງເພິ່ນເລາະມາກ່ອນພີ່ນ້ອງເອີຍ. ໂດຍ. ເລາະມາກ່ອນ ດຽວຈັ່ງອັນນີ້ ມາຍ່າງເລາະເບິ່ງແລ່ນດິນພຸ້ນລະ. ເອົາໄປໃຫ້ຍ່າກ່ອນ. ໃຜ? ຍ່າຂ້ອຍ. ເອົາລາວຢູ່ເຮືອນບໍ່? ໂດຍ. ເອົາອັນນ້ຳໝາກພ້າວໄດ້ໃຫ້ລາວເດີ ຢ່າໄປເອົາກະທິງແດງໃຫ້ລາວກິນເດ້. ມັກກິນກະທິງແດງ. ໂອ້ຍ ຢ່າໄປເຮັດໄດ້ຜູ້ເຖົ້າ. ຢ່າ ອໍ ອັນໃດ ໃຫ້ ເອົານ້ຳໝາກພ້າວ ແມ່ນ້ຳໝາກພ້າວນະ ເອີຍ ເອົານ້ຳໝາກພ້າວຫັ້ນ ຄັນໃຫ້ໄວລຸ້ນໃຊ້ກິນກະທິງແດງຫັ້ນນະ. ເອັດນີ້ນ້ຳໝາກພ້າວນະ ບັດຊິອັນນັ້ນໄດ້ຫາບີບຫົວໃຈໄດ້. ໂດຍ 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 ໂດຍ. ກິນນ້ຳໝາກພ້າວເນາະ. ໂດຍ. ໃຊ້ກໍຝັງ ເອົາ ນີ້ເດ້ເນາະ. ໂດຍ. ທາງໆ ແລ້ວກໍກອງໄວ້. ມັນຊິເຮັດເຈົ້າບາດນີ້ ນ້ອງ ຖ້າໃຫ້ຖາມໜ້ອຍໜຶ່ງນີ້ ເຈົ້າຊິນີ້ຢູ່ບໍ່? ຫຶ? ສຳລັບທາງທີ່ດິນນີ້ ຍັງໄງ? ຖ້າວ່າ ຄືສົມມຸດຫັ້ນນະ. ໂດຍ. ອ້າຍຊິຖາມຄວາມຮູ້ສຶກວ່າ ຄືຜູ້ໃຫຍ່ເພິ່ນຊື້ທີ່ດິນໃຫ້ແລ້ວແບບນີ້ນີ້ ຊື້ໃຫ້ແລ້ວນີ້ ຖ້ານ້ອງບໍ່ບົວລະບັດ ຫຼືວ່າບໍ່ທຳຄວາມສະອາດແບບນີ້ນີ້ ເຈົ້າຄິດວ່າມັນຊິເປັນແນວໃດ? ມັນຊິຫົກ. ຮະ? ຫົກ. ຫົກນະ ມັນຫົກຢູ່ແລ້ວ ເຈົ້າເຫັນຊຸມື້ຢູ່ແລ້ວຫົກນະ ແຕ່ວ່າມັນຕ້ອງມີວັກໃດວັກໜຶ່ງນະ ທີ່ວ່າ ມັນຕ້ອງເຮັດ ມັນຕ້ອງມີຫັ້ນນະ. ຄິດອອກບໍ່? ຄັນເຮົາຖາງແລ້ວນີ້ບໍ່? ຄັນວ່າເຈົ້າບໍ່ເຮັດຫັ້ນນະ ຄັນວ່າຄືຊື້ທີ່ດິນໄປແລ້ວນີ້ ບໍ່ບົວລະບັດ ບໍ່ຮັກສາ ບໍ່ສ້ອມບໍ່ແປງ ປ່ອຍໃຫ້ມັນຮົກຄືເກົ່ານີ້ ເຈົ້າຄິດວ່າມັນຊິເປັນແນວໃດນະ? ຢ້ານເຂົາເຈົ້າເອົາບໍ່? ຢ້ານເຂົາຊິມາເອົາ. ບໍ່ກ່ຽວ ເຮົາຊື້ແຫຼະ ບໍ່ຖືກ ບໍ່ຖືກ. ຂ້ອຍບໍ່ຮູ້ເລີຍ ເພາະວ່າເຮົາຊື້ແລ້ວເດ້. ໂດຍ. ຄືໜຶ່ງນີ້ ຜູ້ໃຫຍ່ເພິ່ນຊື້ໃຫ້ແລ້ວນີ້ ໂດຍ. ເຮົາຕ້ອງເຮັດໃຫ້ເພິ່ນເຫັນ. ໂດຍ. ອ້າຍເວົ້າໃນກ້ອງເລີຍໄດ໋ ອ້າຍບໍ່ໄດ້ປິດຫຼັງໄມເດ້. ໂດຍ. ສ່ວນຫຼາຍອ້າຍຈະແນະນຳຫຼັງໄມ. ໂດຍ. ເຮົາຕ້ອງຊື້ ແລະ ເຮົາຕ້ອງເຮັດໃຫ້ທາງຜູ້ໃຫຍ່ທີ່ເພິ່ນຊື້ໃຫ້ ເຮັດໃຫ້ເພິ່ນນະພູມໃຈ. ໂດຍ. ເພາະວ່າທີ່ດິນນີ້ເພິ່ນມອບໃຫ້ເຈົ້າແຫຼະ ເຮັດຈັ່ງໃດກໍໄດ້ໃຫ້ຜູ້ໃຫຍ່ເພິ່ນເຫັນ ແລະ ໃຫ້ເພິ່ນພູມໃຈ ຖາງຫຍ້າໃຫ້ມັນແປນ ຈາກຮົກກໍໃຫ້ມັນແປນ. ໂດຍ ໃຫ້ມັນສະອາດສະອ້າງ. ແມ່ນ. ໂດຍ. ກໍມີແຄ່ນີ້ແຫຼະ. ໂດຍ. ຊື້ມາແລ້ວບໍ່ເຮັດບໍ່ຫຍັງບໍ່ສ້າງ ກະຄືເກົ່າ ຄືຢູ່ ໂອ້ຍ ເສຍດາຍເງິນຂ້ອຍເດ້. ໂດຍ. ຂ້ອຍຊື້ຊ່ອຍນ້ອງເພິ່ນ. ໂດຍ. ບໍ່ຄັກແລ້ວບັດນີ້. ໂດຍ. ເປັນຫຍັງອ້າຍຍັງເວົ້າຈັ່ງຊັ້ນ? ອ້າຍເຂົ້າມານີ້ ອ້າຍສຳຜັດໄດ້ ເພາະວ່າຢາກໃຫ້ມັນປ່ຽນແປງ. ໂດຍ. ປ່ຽນແປງກໍຄືຢາກໃຫ້ທາງຄອບຄົວຊຸມເຈົ້າຫັ້ນແຫຼະ ຢາກໃຫ້ຂະຫຍັບຂຶ້ນ ໂດຍ ຄືເຈົ້າຍ່າງບັນໄດຂຶ້ນໄປເຮືອນຫັ້ນແຫຼະ. ໂດຍ. ຈາກຂັ້ນໜຶ່ງ ສອງຂັ້ນ ສາມຂັ້ນ. ໂດຍ. ຂັ້ນທີສີ່ຈັ່ງຮອດເຮືອນຫັ້ນນະ. ໂດຍ. ຄ່ອຍເຮັດໄປ. ໂດຍ. ຜູ້ເພິ່ນເຫັນ ຜູ້ເພິ່ນຊ່ອຍ ຫຼືວ່າທາງທີມງານມາເຫັນກະ ໂດຍ ນ້ອງເພິ່ນນີ້ໂອເຄນະ. ໂດຍ. ອັນນີ້ອ້າຍໃຫ້ຄຳແນະນຳເດີ. ໂດຍ ຂອບໃຈ. ມັນຈະເປັນຜົນດີ. ໂດຍ ກໍຂອບໃຈທີ່ອ້າຍໃຫ້ຄວາມແນະນຳໃຫ້ນ້ອງ ແລ້ວກໍຄ່ອຍສອນ ຄ່ອຍບອກນ້ອງເດີ. ແມ່ນ ເພາະວ່າອ້າຍສ່ວນຫຼາຍອ້າຍຊິເວົ້າແຕ່ຫຼັງໄມແຕ່ລະເຄສ. ໂດຍ. ອັນນີ້ອ້າຍຢາກບອກໜ້າກ້ອງເລີຍ ໃຫ້ທາງພໍ່ລຸງ ໂດຍ ຮັບຮູ້ນຳກັນ. ໂດຍ. ເຮັດຫຼືບໍ່ເຮັດ ແລ້ວແຕ່ເຈົ້າແລ້ວບາດນີ້. ໂດຍ. ຫັ້ນແຫຼະ ເອົາ ໂດຍ ຄວາມດີຄວາມງາມມາບອກມາສອນມາຟັງນຳກັນ. ໂດຍ. ກໍຊິປະມານນີ້ເດີນ້ອງເດີ. ໂດຍ. ຂອບໃຈເດີ. ຮັກສາອັນໃດມັນດີມັນງາມ. ໂດຍ. ປັດກວາດເອົາ ເຂົ້າມາມື້ນີ້ໄດ້ສ່ຳນີ້ ມື້ໜ້າໄດ້ສ່ຳນັ້ນ ໂອ້ຍ ໂດຍ ງາມເນາະ. ໂດຍ. ທຳຄວາມສະອາດໃຫ້ມັນແປນ. ໂດຍ. ເອົາ ເອົາລະ ລຸຍໂລດນ້ອງ ອີກຈັກໜ້ອຍກະອັນນີ້ແຫຼະພີ່ນ້ອງ ເພາະວ່າ ໂດຍ ອັນ ອ້າຍກໍຊິເຂົ້າໄປບ້ານພຸ້ນແດ່ ໄປທາງຕາດສະແລນບັດນີ້ ຊິໄປຮັບ ອ້າຍຊິໄປຕາດສະແລນພຸ້ນນະ ໄປບ້ານຕານາງ. ອໍ. ເພາະວ່າຊິພາເຄສໜຶ່ງ ລາວເມຍລາວໜີເມືອບ້ານ ແລ້ວຜົວ ໂດຍ ເມືອນຳຢູ່ສາມສີ່ເທື່ອ ແຕ່ເມຍລາວບໍ່ມາ. ໂດຍ. ມື້ນີ້ອ້າຍກໍເລີຍຊິອາສາພາໄປ ເພາະວ່າ ໂດຍ ຜູ້ເຖົ້າຫຼາຍຄົນຂີ່ລົດຈັກ ຢ້ານວ່າເປັນລົມເປັນແລ້ງ. ໂດຍ ໂດຍ. ກໍເລີຍຈັກໜ້ອຍນີ້ແຫຼະ. ໂດຍ. ອັນນີ້ກໍຊິເປັນຫຼັກພີ່ນ້ອງ ແລ້ວກໍດຶງພຸ້ນແຫຼະ. ໂດຍ. ຊິມີກໍໄຜ່ຢູ່ທາງນັ້ນພຸ້ນ. ຈະໄດ້ນ້ອງເມືອ ນ້ອງກໍມາຊ່ອຍ. ແມ່ນໆ ເມືອຫັ້ນແຫຼະ ຊ່ອຍກັນຫັ້ນແຫຼະ ທາງອ້າຍນ້ອງ ກໍຊິຊ່ອຍກວາດ ຄືເຫຍື້ອນີ້ກໍຊິປະໄວ້ບ່ອນຕົ້ນກ້ວຍນີ້ກ່ອນກໍໄດ້. ແມ່ນໆ ປະໄວ້ບ່ອນ ຕົ້ນກ້ວຍເອົາໄວ້ກ່ອນ ແລ້ວຖາງໂຕທີ່ມັນສຳຄັນຫັ້ນແຫຼະກ່ອນ. ໂດຍ. ເອົາໄວ້ກ່ອນເນາະ ໃຫ້ມັນແປນມັນຫຍັງ. ອັນນີ້ຕົ້ນອີ່ຫຍັງ? ເອົາຕັດຖິ້ມໂລດນະ ບໍ່ຕ້ອງເອົາໄວ້ຫຼອກ ຕັດຈຳໆໂລດ. ແຕ່ວ່າລະວັງເດີ ມັນຊິຊຸ່ມໄດ໋ ຕັດແລ້ວກໍຈັ່ງຫາຄາດມາກວາດ. ນະ ອ້າຍ ມື້ນີ້ອ້າຍຊິມາເບິ່ງກັນກ່ອນ ຖ້າວ່າອັນໃດມັນໃຫຍ່ເກີນ ອ້າຍກໍຊິຊ່ອຍ. ໂດຍ. ຕົວນີ້ໄດ້ບໍ່? ໂອເຄຊະເນາະ ເພາະອັນນີ້ເອົາໄວ້ກ່ອນກໍໄດ້ ເອົາມາພີ້ກ່ອນກໍໄດ້ ດຽວວ່າອ້າຍຊິເດີນທາງໄປວຽກຕໍ່ອີກກ່ອນ. ໂດຍ. ມີແຕ່ວ່າຊ່ວງແລງໆ ອ້າຍຊິເຂົ້າມາໃໝ່ເດີ. ໂດຍ ຂອບໃຈ. ໂດຍ ອັນແລະສະບາຍທາງ ໂດຍ ພະລຸງ ແລ້ວກະມື້ວານນີ້ຍັງບໍ່ທັນໄດ້ໃຫ້ທາງນ້ອງຝາກຂອບມຸກຂອບໃຈທາງພໍ່ລຸງ ໂດຍ ທາງພີ່ນ້ອງ FC ທີ່ເພິ່ນຜັກດັນ ເພິ່ນເບິ່ງໃຫ້ ເພິ່ນແຍງໃຫ້ ໂດຍ ກະຈົນໄດ້ທີ່ດິນທີ່ທາງຫັ້ນແຫຼະເດີ. ໂດຍ. ເອົາ ຝາກນົບມືຂອບມຸກຂອບໃຈທາງ ໂດຍ ພໍ່ລຸງເພິ່ນແດ່ເນາະ. ຂອບຄຸນຂອບໃຈທາງພວກອ້າຍໆເອື້ອຍໆເດີ ທີ່ເຂົ້າມາເບິ່ງ ແລ້ວກໍເຂົ້າມາຊົມຄລິບນ້ອງ ແລ້ວກໍສະໜັບສະໜູນໃຫ້ນ້ອງເດີ. ກໍຕ້ອງຂອບໃຈທາງຜູ້ໃຫຍ່ໃຈດີເພິ່ນນຳ. ຕ້ອງຂອບຄຸນຂອບໃຈ ຂໍໃຫ້ໄປໃສມາໃສເດີນທາງປອດໄພເດີ ໄປໃສມາໃສກໍຂໍໃຫ້ຄົນຮັກຄົນແພງ ຂໍໃຫ້ຈັບຫຍັງເຮັດຫຍັງກໍຂໍໃຫ້ລ່ຳໃຫ້ລວຍ ຄວາມເຈັບຢ່າມີ ຂໍໃຫ້ສຸຂະພາບແຂງແຮງເດີ ຂໍໃຫ້ພະເຈົ້າອວຍພອນ. ຍັງເວົ້າແບບ ໂດຍ ແບບຍັງບໍ່ຄ່ອຍຮູ້ຫຼາຍແດ່ ໄດ້ ຢູ່ ໄດ້ຢູ່ເນາະ ໂດຍ ຂອບໃຈອີກເທື່ອໜຶ່ງ ກະຂອບໃຈອ້າຍນຳເດີ ຂໍໃຫ້ອ້າຍເດີນທາງປອດໄພ ໂດຍ ຂໍໃຫ້ອ້າຍເຮັດຫຍັງຈັບຫຍັງກໍຂໍໃຫ້ເປັນເງິນເປັນທອງຄືກັນ ຂໍໃຫ້ອ້າຍສຸຂະພາບແຂງແຮງເດີ ໂດຍ ຂໍໃຫ້ພະເຈົ້າອວຍພອນ. ຫັ້ນແຫຼະພີ່ນ້ອງເນາະ ໂດຍ ກະຄ່ອຍເຮັດໄປເນາະ ໂດຍ ເປັນຂອງເຮົາແລ້ວ ບັດຖ້າເຮົາບໍ່ເຮັດ ມັນກໍບໍ່ເກີດ ເພາະສະນັ້ນ ໂດຍ ສິ່ງທີ່ຢາກໃຫ້ມັນເກີດ ເຮົາກໍຕ້ອງເຮັດ ເຮົາກໍຕ້ອງສ້າງ ໂດຍ ມັນທຸກສິ່ງທຸກຢ່າງແມ່ນເບິດນັ້ນແຫຼະເນາະ ຖ້າວ່າເຮົາບໍ່ເຮັດ ເຮົາບໍ່ຫຍັງ ມັນກໍບໍ່ເກີດດອກເນາະ ໂດຍ ເພາະສະນັ້ນກໍຄ່ອຍຈັບ ຄ່ອຍບາຍ ຄ່ອຍເຮັດໄປ ມັນກໍເກີດຂຶ້ນເນາະ ໂດຍ ມື້ລະເລັກມື້ລະນ້ອຍ ໂດຍ ເອົາ ລາກ່ອນເດີ ໂດຍ ເອົາ ສະບາຍດີເພິ່ນເນາະ ກ່ອນເນາະ ສະບາຍດີເດີ ໂອເຄ ເອົາ ພີ່ນ້ອງເນາະ ເດີນທາງບັດນີ້ພີ່ນ້ອງເນາະ ດຽວພຸ້ນແຫຼະ ຊ່ວງແລງໆ ດຽວຊິເຂົ້າມາຢ້ຽມມາຢາມທາງນ້ອງເພິ່ນນຳກັນອີກຮອບໜຶ່ງເນາະ ສະແດງຄວາມຍິນດີນຳ ສຳລັບທາງນ້ອງປັອບ ໄວ້ທີ່ດິນທີ່ທາງ ໂດຍ ມາຕິດຕາມເລື່ອງທາງ ໂດຍ ທຳຄວາມສະອາດນຳກັນບາດນີ້ ໂດຍ ພີ່ນ້ອງເນາະ ແລ້ວກະທາງທີມງານງົບທີ່ຍັງເຫຼືອວ່າເພິ່ນຊິຊ່ອຍທາງນ້ອງເພິ່ນແບບໃດ ກໍຕິດຕາມເບິ່ງນຳກັນອີກຕໍ່ໄປ ໂດຍ ເນາະ ພີ່ນ້ອງເນາະ. ເອົາ ເດີນ້ອງເດີ ເລືອກໄດ້ກໍໄດ້ ນັ້ນແຫຼະ ທາງອັນທີມງານເພິ່ນເຂົ້າມາເລີຍເນາະ ໄປ ຫັ້ນແຫຼະເນາະ ລາພີ່ລານ້ອງໄປກ່ອນເດີພີ່ນ້ອງເດີເນາະ. ຈັ່ງໃດກໍຄືເກົ່າເນາະ ຝາກພີ່ຝາກນ້ອງຕິດຕາມທາງນ້ອງປັອບເນາະ ພີ່ນ້ອງເນາະ ໄດ້ທີ່ດິນແລ້ວກໍທາງພີ່ນ້ອງເຮົາກໍລຸ້ນເລື່ອງບ້ານເຮືອນຊານລານແປ້ນ ບາດນີ້ພີ່ນ້ອງເນາະ ວ່າຊິນ້ອງເພິ່ນຊິສົມຫວັງ ຫຼືວ່າຊິຈັ່ງໃດ ກໍຝາກຕິດຕາມເບິ່ງນຳກັນເນາະ ຂຶ້ນຢູ່ກັບນ້ອງເພິ່ນ ຂຶ້ນຢູ່ກັບບຸນວາສະໜາທາງຄອບຄົວ ແລະກະທັງຜູ້ໃຫຍ່ໃຈບຸນເນາະ ຫຼັກໆເລີຍກັບພີ່ນ້ອງເນາະ. ເອົາ ບາຍບາຍເດີພີ່ນ້ອງເດີເນາະ ສະບາຍດີ.